ສະບາຍດີ ເສົາວັນຈັນທີ 8 ມິຖຸນາ ພ.ສ. 2569 ແຮມ 8 ຄ່ຳ ເດືອນ 7 ປີມະເມຍ. ມື້ນີ້ກໍເປັນອີກວັນໜຶ່ງທີ່ມີຄວາມໝາຍຄວາມສຳຄັນໃນທາງພະພຸດທະສາສະໜາ ພີ່ນ້ອງ. ມື້ນີ້ກໍຄືວັນອັດຖະມິບູຊາ. ວັນອັດຖະມິບູຊາກໍຄືວັນຖວາຍພະເພີງ ພະສະລີລະຂອງສົມເດັດພະສຳມາສຳພຸດທະເຈົ້າ ພີ່ນ້ອງ, ຫຼັງຈາກທີ່ເພິ່ນໄດ້ສະເດັດດັບຂັນປະລິນິບພານໄດ້ 8 ວັນ ພີ່ນ້ອງ ແລະກໍໄດ້ເກີດມີສິ່ງມະຫັດສະຈັນເກີດຂຶ້ນ ພີ່ນ້ອງ ໃນມື້ນີ້ ຄືວ່າພະເພີງໄດ້ລຸກໂຊນຂຶ້ນເອງດ້ວຍເທວະຕານຸພາບ ແລະເຫດການໃນມື້ນີ້ ກໍຄືຈຸດເລີ່ມຕົ້ນຂອງການກະຈາຍພະບໍລົມສາລີລິກະທາດໄປປະດິດສະຖານຍັງນະຄອນຕ່າງໆທົ່ວໂລກ ພີ່ນ້ອງ. ດັ່ງນັ້ນ ປະຊາຊົນຊາວພຸດຂອງບ້ານລະຄອນສີ ເມືອງລະຄອນເພັງ ແຂວງສາລະວັນ ກໍໄດ້ພາກັນລົງໃສ່ບາດຖວາຍທານ ເພື່ອຄວາມເປັນສິລິມົງຄຸນແກ່ຕົນເອງ ແລະກໍຂໍຄອບແກ່ຄົວ. ອີກປະການໜຶ່ງກໍເພື່ອອຸທິດສ່ວນບຸນກຸສົນໄປຫາຍັງຄຸນບິດາມານດາ ຍາດຕິກາວົງສາ ພ້ອມດ້ວຍສັບພະສັດທັງຫຼາຍ ຜູ້ຈຸຕິມໍລະນະໄປແລ້ວນັ້ນ ພີ່ນ້ອງ ໃຫ້ໄດ້ຮັບກຸສົນຜົນທານ. ຖ້າຕົກທຸກກໍຂໍໃຫ້ພວກເພິ່ນພົ້ນຈາກທຸກ, ຖ້າເຖິງສຸກກໍຂໍໃຫ້ສຸກຍິ່ງໆຂຶ້ນໄປກໍຂ້າເທີ້ນ ສາທຸ. ດັ່ງນັ້ນ ເມື່ອຮັບຊົມມາຮອດນີ້ແລ້ວ ກໍຂໍໃຫ້ພີ່ນ້ອງທັງຫຼາຍ ຈົ່ງເອັນດູ ຊ່ອຍອຸ້ມຊູຍູ້ໜູນ ຊ່ອຍກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງ ເພື່ອຊິໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປ ແລະກໍເພື່ອຄວາມກ້າວໜ້າໃນການສ້າງຄລິບໃຫ້ໄດ້ ໃຫ້ມີສາລະ ແລະ ບັນເທີງໃຫ້ພີ່ນ້ອງຮັບຊົມຕໍ່ໄປ. ຊື່ເອງໃນລົງໂທລະສັບ ຄູ່ທີສອງຂອງລະຄອນເພັງ. ຊື່ເອງໃນລົງໂທລະສັບນີ້.